ເຮົາໃສ່ໜ້າຮູເລີຍເນາະ ແລ້ວກະສີດນ້ຳຫອມໃສ່ເລີຍ. ນີ້ 2 ບາດ ວ່າຊິໄດ້ມັນບໍ່? ເອົາ ກັບຫາຍແວັບ ຢູ່ໃສນໍບາດນີ້? ຢູ່ໃສນໍບາດນີ້? ກາບສະບາຍດີທ່ານຜູ້ຊົມ, ມື້ນີ້ກໍອອກໄມ້ອີກຄືເກົ່າເນາະ, ໄມ້ກະໄມ້ເກົ່າໄມ້ເດີມ, ເພີ່ມເຕີມຄືກັບຫົກລັງເນາະ, ມື້ວານນີ້ຫ້າລັງ ມື້ນີ້ເປັນຫົກເນາະ. ແລ້ວກໍມາເທສນ້ຳຫອມອີກຄືເກົ່າ, ນ້ຳຫອມອັນນີ້ເປັນສູດໃໝ່ເນາະ, ມື້ວານນັ້ນກະສູດໃໝ່ຄືກັນ ແຕ່ວ່າອັນນີ້ປະສົມແບບຫຼາຍຢ່າງເນາະ. ແລ້ວກະມື້ນີ້ກະຊິມາເທສໄມ້ເກົ່າໄມ້ເດີມນີ້ເນາະ, ໄມ້ເກົ່າໄມ້ເດີມ. ມື້ເຊົ້ານີ້ໄປຢາມແລ້ວໄດ້ສອງໂຕເນາະ, ໂຕໜຶ່ງມັນໜ້າຈະສະຫຼາດຢູ່ເນາະ, ມັນຍ່າງກະເດື່ອງມັນຂຶ້ນເລີຍບໍ່ລັ່ນເນາະ, ກໍເລີຍບໍ່ຖືກ. ມາ ຢ່າຊັກຊ້າເສຍເວລາ ໄປລຸຍກັນເລີຍ. ໄມ້ແລກກໍຈະໃສ່ບ່ອນນີ້ເນາະ, ນີ້ເຫັນຮ່ອງຮອຍມັນມາທາງນີ້ ແລ້ວກໍນີ້ໆ ເຕັມເລີຍ. ໂອ້ ທາງໝາກໄມ້ທຸກຄົນເອີຍ, ນີ້ເດ້ຂີ້ມັນ ເຫັນບໍ່? ນີ້ ຈັບຂີ້ມັນ ນີ້ ໂອ້ໂທ້ ມີຂີ້ພ້ອມອີກ. ຊິດັກບ່ອນນີ້ເນາະທຸກຄົນເນາະ, ນີ້ໆ ຊິໃສ່ບ່ອນນີ້ເລີຍ ທາງຂ້າງນີ້ເລີຍ. ເຫຍື່ອໃນມື້ນີ້ກະເອົາເຫຍື່ອຂີ້ໄຕເນາະ, ມື້ວານນີ້ກະຖືຢູ່ຂີ້ໄຕ ແຕ່ວ່າບໍ່ໄດ້ຈູດມັນເນາະ ເພາະວ່າບໍ່ໄດ້ຖືໄຟແຊັກ. ອັນນີ້ກະໄດ້ຖືແລ້ວນີ້ ຈູດກັນເລີຍ ຈູດໃຫ້ມັນຫອມເນາະ. ໂອ້ ມີລົມເລີຍ. ຈູດໃຫ້ມັນໄໝ້ກ່ອນເນາະ ແລ້ວຄ່ອຍດັກ. ໂອ້ ເກືອບໄໝ້ປາ. ເອົາ ງາງກັນເລີຍທຸກຄົນ. ມື້ວານໜ້າຈະເປັນກັບນີ້ແຫຼະ ທີ່ວ່າມັນງາງຂຶ້ນເນາະ. ບໍ່ຈື່ວ່າມື້ນີ້ບໍ່ໄດ້ງາງດອກ, ຊິເອົາແລ້ວມື້ນີ້ນະ, ແຖມກັບນ້ຳຫອມຊຸດໃໝ່ອີກ. ມາ ຈະໃສ່ບ່ອນນີ້ເລີຍເນາະ, ໃສ່ຢູ່ຂ້າງໆນີ້ແຫຼະ. ມື້ວານໜ້າຈະສະຫຼາດ, ມື້ນີ້ສະຫຼາດບໍ່ໄດ້ແລ້ວມື້ນີ້. ເອົາສູດໃໝ່ລະ. ນ້ຳຫອມເຮົາເນາະ. 2 ບາດ. ເອົາ ແຈມໆ. ມາເບິ່ງໄມ້ນີ້ທຸກຄົນ. ຊິດັກຢູ່ກອງນີ້ເລີຍເນາະ ນີ້ ເຫັນບໍ່? ຊິໃສ່ຢູ່ກອງນີ້ ຊິໝານບໍ່? ນີ້ ຂ້າງນ້ຳນີ້ແຫຼະ ມາເບິ່ງ. ເຫຍື່ອນີ້ກໍຈະເປັນເຫຍື່ອຂີ້ໄຕອີກຄືເກົ່າເນາະ. ນີ້ ຈູດຂີ້ໄຕກັນກ່ອນ. ອັນນີ້ຈະເປັນລັງທີສອງແລ້ວເນາະ ອັນນີ້ເນາະ. ຈູດເຫຍື່ອຂີ້ໄຕກ່ອນ. ວິທີການໃສ່ເຫຍື່ອຂີ້ໄຕກໍງ່າຍໆເນາະ, ພຽງແຕ່ໃສ່ຝາເບຍ ແລ້ວກະຈູດເນາະ. ນີ້ ລຽບຮ້ອຍ, ງາງກັບກັນເລີຍ. ໂອ້ ມັນຫຼຸດຕອນໃດວະ ເຫຍື່ອຂີ້ໄຕ. ໄຫຼ. ໃສ່ທາງຂ້າງເນາະທຸກຄົນເນາະ. ປ່ຽນກ່ອນ ມີຮອດຮອຍຮອດຫຍັງ. ເອົາ ລຽບຮ້ອຍທຸກຄົນເອີຍ, ຕາມດ້ວຍນ້ຳຫອມ. ເອົາ ຮຽບຮ້ອຍ. ເອົາໃສ່ບ່ອນເຮົາໃສ່ມື້ວານນີ້ເນາະ ນີ້ ກ່ອນຊິໃສ່ກະເປັນຫອຍເຊີຣີເນາະ ນີ້ ທຸບກະດອງມັນກ່ອນ ທຸບເປືອກມັນອອກ ແລ້ວກະສຽບໃສ່ເຫຍື່ອ ໃສ່ກັບເລີຍ ຮຽບຮ້ອຍ. ອັນນີ້ຈະເປັນຫອຍເນາະ ວິທີໃສ່ກໍງ່າຍໆ ຫອຍເຊີຣີ. ເອົາ ທຸກຄົນ ໃສ່ແລ້ວແລ້ວເນາະ ບ່ອນເກົ່າມື້ວານນີ້ ເບິ່ງມັນຊິມີໂຕອີກບໍ່ ແຕ່ວ່າເປັນນ້ຳຫອມໃໝ່ແລ້ວເນາະ ມື້ວານນີ້ກະສູດໃໝ່ ອັນນີ້ກະສູດໃໝ່ ມາລອງໄປເລີຍ ໄປລຸຍເບິ່ງບ່ອນໃໝ່ກັນເນາະ. ຟ້າອາກາດກະໃກ້ຊິມືດແລ້ວເນາະ. ໂອ້ ງາມໆເລີຍທຸກຄົນເອີຍ ເດ້ ມີຄົນຕັດຫຍ້າອີກ. ໄປລຸຍກັນເລີຍ ດັກອີກ ຍັງອີກສອງຫຼັງນີ້ ໃຫ້ມັນແລ້ວ ທຸກຄົນເອີຍ. ບ່ອນນີ້ເຫັນວ່າຮອຍກັດຫຍ້ານີ້ເຕັມເລີຍ ຊິໃສ່ບ່ອນນີ້ຕໍ່ເນາະ. ມາ ໃສ່ຍັງອີກຫຼັງໜຶ່ງເນາະ ອັນນີ້ໃກ້ຊິໝົດລະ ມີອີກສອງຫຼັງຊິ. ເຫັນມີຮອຍໜູກັດຫອຍເນາະ. ເອົາ ທຸກຄົນ ບ່ອນນີ້ກໍຈະເປັນຮ່ອງຮອຍຂອງໜູນອນ ຫຼື ໜູກັດຫຍ້າເນາະ. ສີດນ້ຳຫອມກັນເລີຍ. ເອົາ ສອງບາດ ແຈມໆ. ເອົາ ທຸກຄົນເອີຍ ຍັງຫຼັງສຸດທ້າຍເນາະ ເພາະວ່າຫຼັງນີ້ບໍ່ມີໄລ່ທາງຫຼັງເນາະ. ນີ້ ຍັງອີກຫຼັງດຽວຊິ ວ້າວມາຫົກຫຼັງແລ້ວ ແຕ່ວ່າໃສ່ບໍ່ໄດ້ເນາະ. ເບິ່ງ ຊິຊ້ຳໄມ້ເກົ່ານີ້ລະ ເຫັນວ່າມີຮ່ອງຮອຍໃໝ່ໆຢູ່ ມັນຊິຍັງຢູ່ບໍ່ ກັບຮອຍຄືເກົ່າ. ເອົາ ຫຼັງສຸດທ້າຍແລ້ວທຸກຄົນເອີຍ ມາລຸ້ນມາຊົມກັນມື້ອື່ນນີ້ ຊິໝານບໍ່. ບ່າວສຸກຈະໃສ່ກັບແບບນີ້ເນາະ ເປືອກມັນຈະຕີອອກກ່ອນ ຈຶ່ງຄ່ອຍໃສ່ ເປັນເທັກນິກໜຶ່ງເນາະ ທີ່ຈະເພີ່ມຄວາມຂາວຂອງໂຕຫອຍ ວ່າຊິໄດ້ຈັກໂຕເນາະ. ນ້ຳຫອມສູດໃໝ່ ເຫຍື່ອກໍຈະເປັນເຫຍື່ອຫອຍເນາະ ເຫຍື່ອຫອຍເຊີຣີ ກັບເຫຍື່ອຂີ້ໄຕອີກສອງຫຼັງເນາະ ສອງຫຼັງໃສ່ກ່ອນ. ຫຼັນຍາກເວີຍ. ເອົາ ທຸກຄົນເອີຍ ເຮົາໃສ່ໜ້າຮູເລີຍເນາະ. ນີ້ ເຮົາໃສ່ໜ້າຮູເລີຍເນາະ ແລ້ວກະສີດນ້ຳຫອມໃສ່ເລີຍ. ນີ້ນ້ຳຫອມ ສີດໄປເລີຍເນາະ ສອງບາດ ວ່າຊິໄດ້ມັນບໍ່. ກະເຄີຍມີຢູ່ເນາະ ແນວວ່າມັນຕຳບ່ວງຕະຫຼອດໆຢູ່. ທາງນີ້ກະທາງ ນີ້ ໜ້າຄຸຍເລີຍ ໜ້າຮູເລີຍ. ເອົາ ນີ້ເນາະ ແຈມໆ ມື້ອື່ນ ຕຽມລຸ້ນນຳກັນ. ເອົາ ລາສ່ຳນີ້ກ່ອນທຸກຄົນ ມື້ອື່ນຈຶ່ງມາພໍ້ນຳກັນເນາະ ຕອນເຊົ້າເລີຍ 5 ໂມງເຊົ້າ ມາເທສນ້ຳຫອມນີ້ວ່າຊິໄດ້ບໍ່. ໄປ ລຸຍກັນເລີຍເນາະ ມື້ອື່ນນີ້. ສະບາຍດີຕອນເຊົ້າທຸກຄົນເອີຍ ມື້ນີ້ເຮົາກະໄດ້ມາຢາມກັບແລ້ວເນາະ. ຕອນນີ້ກະໄດ້ເວລາ 5 ໂມງປາຍແລ້ວ. ນີ້ ເທສມື້ວານນີ້ ມາຢາມຕອນເຊົ້ານີ້ວ່າຊິໝານຈັກໂຕບໍ່ເນາະ ຊິໄດ້ມາຄົວຢູ່ບໍ່ເນາະ. ໄປລຸຍກັນເລີຍ. ຫຼັງແລກກໍຈະເປັນບ່ອນນີ້ເນາະ ຊິໝານໃຫ້ເຮົາຈັກໂຕບໍ່. ຢູ່ແຖວນີ້ມີຢູ່ສອງຫຼັງບໍ່? ໜ້າຈະສອງຫຼັງ. ຫຼັງແລກເຮົາ ໂອ້ ສາມຫຼັງເດ້ຢູ່ນີ້. ຫຼັງແລກປະມານວ່າ ໂອ້ ບໍ່ເຂົ້າເວີຍທຸກຄົນເອີຍ. ນີ້ ບັກຄັກໆ ບໍ່ເຂົ້າຊ້ຳ. ຢູ່ນີ້ຄັກເດ້ ຢູ່ນີ້ ຄືວ່າບໍ່ເຂົ້າຊ້ຳ. ຄິດວ່າຢູ່ນີ້ໂຕໜຶ່ງລະ. ມາທຸກຄົນເອີຍ ຢູ່ລຸ່ມນີ້ອີກ ຢູ່ລຸ່ມນີ້ໜ້າຈະໝານຢູ່ເດ້. ໂອ້ ຢູ່ລຸ່ມກໍບໍ່ໝານເວີຍ. ເປັນນ້ຳຫອມເດ້ວະ. ເຂດນ້ຳຫອມນີ້ໜ້າຈະບໍ່ໄດ້ເລື່ອງ. ຫາກຖາມບໍ່ໄດ້ຈັກໂຕກະເປັນນ້ຳຫອມລະ. ເອົາທາງໜ້ານີ້ຫຼັງໜຶ່ງ. ໄດ້ບໍ່? ຕີລັງກາບໍ່? ໂອ້ ບໍ່ເຂົ້າເລີຍ. ເອົາທຸກຄົນເອີຍ ຢາມໄປແລ້ວສາມຫຼັງ ບໍ່ໄດ້ຈັກໂຕເລີຍ ຍັງອີກສອງຫຼັງຊື່ໆ ຢູ່ທາງໜ້ານີ້ຊື່ທຸກຄົນເອີຍ. ຊິໝານບໍ່? ນີ້ທາງໜ້ານີ້ ຊິໝານບໍ່ເນາະ? ເອົາ ກັບຫາຍແວັບ ຢູ່ໃສເນາະບັດນີ້? ຢູ່ໃສເນາະບັດນີ້? ຕີລັງກາແລ້ວ ລຽບຮ້ອຍ. ໝານຢູ່ທຸກຄົນເອີຍ ເດ້ໆ ເຫັນບໍ່? ນີ້ ຊິເອົາໃຫ້ເບິ່ງເນາະ. ມາສະຫຼຸບກັນເລີຍ ທາງໜ້ານີ້ຍັງອີກຫຼັງໜຶ່ງນີ້ ນີ້ຫຼັງໜຶ່ງຢູ່ນີ້. ໄດ້ແລ້ວ ໄດ້ແລ້ວ ໂຕໜຶ່ງແລ້ວ ນີ້ ຢູ່ນີ້. ໂອ້ ກັບບໍ່ທຳງານ. ເອົາອອກກ່ອນ. ເອົາ ຂອບໃຈທ່ານຜູ້ຊົມເອີຍ ເຮົາມາໃສ່ນ້ຳຫອມ ເຮົາມາລອງນ້ຳຫອມຊື່ເນາະ ມື້ນີ້ເນາະ ນີ້. ເຮົາມາລອງນ້ຳຫອມກິນເຫຼົ້າຂາວມື້ວານນີ້ ບໍ່ຄ່ອຍເຂົ້າພີ່ນ້ອງເອີຍ ໄດ້ແຕ່ໂຕດຽວ ນີ້ ເຫັນບໍ່? ໄດ້ແຕ່ໂຕດຽວເນາະ.